ທ່ານນາຍົກລັດຖະມົນຕີໄດ້ເຂົ້າຮ່ວມກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງແຜນການປີ 2026. ທ່ານໄດ້ມີຄຳເຫັນໂອ້ລົມ ໂດຍເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ກັບຂະແໜງການເງິນ. ກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ໄຂຂຶ້ນໃນວັນທີ 29 ມັງກອນ ແລະ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 30 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ເປັນກຽດເຂົ້າຮ່ວມ ແລະ ໃຫ້ການໂອ້ລົມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີຮອງລັດຖະມົນຕີ, ຄະນະກົມ, ພະແນກການທົ່ວປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດທີ່ທ່ານ ສອນໄຊ ສີພັນດອນ ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ຜົນສຳເລັດຂອງຂະແໜງການເງິນທີ່ຍາດມາໄດ້ໃນໄລຍະ 1 ປີຜ່ານມາ. ໃນນີ້ ທ່ານໄດ້ເນັ້ນໜັກໃຫ້ຂະແໜງການເງິນໃຫ້ສືບຕໍ່ເອົາໃຈໃສ່ ສຶກສາອົບຮົມການເມືອງແນວຄິດໃຫ້ພະນັກງານຢູ່ໃນຂົງເຂດການເງິນ, ຫຼີກລ່ຽງປາກົດການຫຍໍ້ທໍ້ຕ່າງໆ ພາຍຫຼັງທີ່ໄດ້ມີການໂຮມສອງກະຊວງເຂົ້າກັນ, ເອົາໃຈໃສ່ກໍ່ສ້າງພະນັກງານໃຫ້ມີຄວາມເຂັ້ມແຂງ, ມີຄວາມຮັບຜິດຊອບ ແລະ ເປັນເຈົ້າການສູງ, ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ເປັນຮູບປະທຳ. ຂະແໜງການເງິນຕ້ອງໄດ້ເອົາໃຈໃສ່ໃນການຊຸກຍູ້, ຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຢ່າງໜັກແໜ້ນ ຕາມຄຳແນະນຳຂອງກະຊວງການເງິນ ເພື່ອຜັນຂະຫຍາຍເຂົ້າສູ່ແຜນພັດທະນາຂອງແຕ່ລະຂະແໜງການ ແລະ ແຜນພັດທະນາເສດຖະກິດສັງຄົມຂອງແຕ່ລະທ້ອງຖິ່ນໃຫ້ສອດຄ່ອງ ແລະ ກົມກ່ຽວ, ຮັບປະກັນໃຫ້ບັນດາຄາດໝາຍທີ່ກຳນົດອອກສາມາດບັນລຸໄດ້ຕາມແຜນການ. ຂະແໜງການເງິນຕ້ອງໄດ້ເປັນໃຈກາງຊຸກຍູ້ການຂະຫຍາຍຕົວເສດຖະກິດໃຫ້ສາມາດບັນລຸໃນລະດັບ 5.5% ໃນປີ 2026 ກໍຄືສູ້ຊົນໃຫ້ອັດຕາການຂະຫຍາຍຕົວຂອງເສດຖະກິດສາມາດບັນລຸສະເລ່ຍໃນລະດັບ 6% ຂຶ້ນໄປ ໃນໄລຍະ 5 ປີ 2026 ຫາ 2030. ໃນນີ້ເອົາໃຈໃສ່ຊຸກຍູ້ ແລະ ປະສານສົມທົບບັນດາຂະແໜງການຕ່າງໆ, ສຸມໃສ່ຂະຫຍາຍຖານການຜະລິດ ແລະ ບໍລິການທີ່ມີທ່າແຮງຂອງແຕ່ລະທ້ອງຖິ່ນໃຫ້ຂະຫຍາຍຕົວຢ່າງເຂັ້ມແຂງ. ດ້ານລາຍຮັບງົບປະມານຕ້ອງໄດ້ສູ້ຊົນໃຫ້ບັນລຸໄດ້ໃນລະດັບບໍ່ຫຼຸດ 20% ຂອງ GDP ໃນປີ 2026. ຂະແໜງການເງິນຕ້ອງໄດ້ເພີ່ມທະວີການຂະຫຍາຍຖານລາຍຮັບໃນ ດ້ວຍການຄົ້ນຄວ້າເພີ່ມອັດຕາພາສີອາກອນ, ຄ່າທຳນຽມຕິດພັນກັບການຂຸດຄົ້ນຊັບພະຍາກອນທຳມະຊາດ, ອັດຕາອາກອນຊົມໃຊ້ບັນດາສິນຄ້າຟຸມເຟືອຍຕ່າງໆ. ດ້ານການຄຸ້ມຄອງລາຍຮັບຈາກຊັບສິນ ຕ້ອງເປັນເຈົ້າການຄຸ້ມຄອງບັນດາຖານລາຍຮັບຈາກແຮ່ທາດ ແລະ ເຂົ້າຮ່ວມແຕ່ຫົວທີກັບຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ. ດ້ານລາຍຮັບລາຍຈ່າຍງົບປະມານ ຕ້ອງເອົາໃຈໃສ່ສືບຕໍ່ປັບປຸງຂອດຂັ້ນ, ຂັ້ນຕອນໃນການອະນຸມັດ ແລະ ເບີກຈ່າຍງົບປະມານຜ່ານລະບົບທັນສະໄໝ, ຮັບປະກັນຄວາມໂປ່ງໃສ ແລະ ມີປະສິດທິຜົນ. ພ້ອມນີ້ ຕ້ອງໄດ້ປັບປຸງກົນໄກການຕິດຕາມ ແລະ ປະເມີນປະສິດທິຜົນດ້ານລາຍຈ່າຍຢ່າງເປັນລະບົບ, ສ້າງແຜນ ແລະ ຈັດຕັ້ງປະຕິບັດໂຄງການລົງທຶນຂອງລັດໂດຍໃຫ້ໄປຕາມຈຸດສຸມ ແລະ ເປົ້າໝາຍຂອງການພັດທະນາແຕ່ລະດ້ານ, ສືບຕໍ່ແກ້ໄຂບັນຫາໜີ້ສິນສາທາລະນະ, ເລັ່ງປັບປຸງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນໃຫ້ງົບປະມານຂອງລັດໃຫ້ໄດ້ຫຼາຍຂຶ້ນຄາດໝາຍ 1% ຂອງ GDP, ສືບຕໍ່ເພີ່ມທະວີການຫັນເປັນທັນສະໄໝວຽກງານຂະແໜງການເງິນຢ່າງເປັນລະບົບຄົບສູດ. ດ້ານວຽກງານສະຖິຕິ ເລັ່ງສຳເລັດ ແລະ ເຜີຍແຜ່ຜົນຂອງການສຳຫຼວດພົນລະເມືອງຄັ້ງທີ 5 ເພື່ອເປັນພື້ນຖານໃນການກຳນົດນະໂຍບາຍ ແລະ ການຊຸກຍູ້ພັດທະນາເສດຖະກິດສັງຄົມ. ພ້ອມນັ້ນເອົາໃຈໃສ່ກະກຽມການສຳຫຼວດສະຖິຕິເສດຖະກິດໃຫ້ສຳເລັດໃນປີນີ້. ວຽກງານການຮ່ວມມື ແລະ ການເງິນສາກົນ. ໃນສະພາບການຮ່ວມມືດ້ານເສດຖະກິດຂອງໂລກມີການປ່ຽນແປງຮູບແບບ ແລະ ເງື່ອນໄຂຕ່າງໆ, ການແບ່ງຂັ້ນຄຸ້ມຄອງດ້ານງົບປະມານລະຫວ່າງສູນກາງ ແລະ ທ້ອງຖິ່ນ ຕ້ອງທົບທວນ ແລະ ປັບປຸງການແບ່ງຂັ້ນຄຸ້ມຄອງລາຍຮັບລາຍຈ່າຍ, ການດຸ່ນດ່ຽງລະຫວ່າງສູນກາງທ້ອງຖິ່ນ, ສືບຕໍ່ເອົາໃຈໃສ່ປັບປຸງນິຕິກຳໃຫ້ມີຄວາມຮັດກຸມ ແລະ ເປັນລະບົບຄົບສູດ, ຍົກສູງວຽກງານກວດກາລັດເພື່ອຫຼຸດຜ່ອນການຮົ່ວໄຫຼດ້ານງົບປະມານ ແລະ ການສ້າງໜີ້ສິນສາທາລະນະ, ເພີ່ມທະວີກົນໄກການປະສານສົມທົບລະຫວ່າງບັນດາຂະແໜງການໃຫ້ໜັກແໜ້ນຂຶ້ນຕື່ມ, ຕ້ອງໄດ້ມີການເຮັດວຽກງານຮ່ວມກັນໃຫ້ຫຼາຍຂຶ້ນ.